ສະບາຍດີ. ໂດຍ ສະບາຍດີ. ມື້ນີ້ກະເປີດພາບມາກະຢູ່ບ້ານສາວໂສດໜ້າໃໝ່ເນາະທຸກຄົນ. ກ່ອນອື່ນຂໍອະນຸຍາດຖາມຊື່ ຊື່ສຽງຮຽງນາມວ່າຈັ່ງໃດນະ? ນ້ຳຝົນ. ຊື່ນ້ອງນ້ຳຝົນເນາະ. ໂດຍ ຕອນນີ້ອາຍຸຈັກປີແລ້ວ? 19. 19 ປີ. ຜ່ານມາເຮົາເຄີຍແຕ່ງງານແລ້ວບໍ່? ບໍ່ເຄີຍ. ຍັງບໍ່ເຄີຍຈັກເທື່ອເນາະ. ແມ່ນ. ເຄີຍໄປຫາເງິນຢູ່ເມືອງໄທຢູ່ບໍ່? ບໍ່ເຄີຍ. ໂຮງຮຽນເດ້ຊະ ເຂົ້າຢູ່ບໍ່? ເຂົ້າ. ຕອນນີ້ຮຽນຈົບແລ້ວບໍ່ ຫຼືວ່າຍັງ? ຍັງ. ຍັງຮຽນຢູ່ຫ້ອງໃດດຽວ? ມ.6. ດຽວນີ້ກໍຍັງຮຽນຢູ່ເນາະ. ຄືວ່າມື້ນີ້ເຮົາອອກມາເປີດໃຈບໍ່ນະ? ແມ່ນ. ເປີດໃຈຫາຄົນຄຸຍຊື່ໆບໍ່ ຫຼືວ່າຫາຄູ່ຊີວິດໄປເລີຍ? ຫາຄູ່ຊີວິດໄປເລີຍ. ຫາຄູ່ຊີວິດໄປເລີຍ. ຖ້າວ່າເພິ່ນມັກເພິ່ນຮັກເຮົາແລ້ວ ໂຮງຮຽນເຮົາເດ້ຊະ? ກໍຖ້າຮຽນຈົບກ່ອນ. ໝາຍຄວາມວ່າຄົບໄປພ້ອມ ຮຽນໄປພ້ອມເນາະ. ແມ່ນ. ແຕ່ວ່າຍັງບໍ່ທັນໄດ້ແຕ່ງງານຊື່ໆ. ແມ່ນ. ປະມານນີ້ເນາະ. ເຮົາອອກມາເປີດໃຈມື້ນີ້ ມີສະເປັກຕັ້ງໄວ້ຢູ່ບໍ່? ບໍ່ມີ. ບໍ່ມີ. ຜ່ານມານີ້ເຮົາກະເຄີຍມີຊູ້ມີແຟນຢູ່ບໍ່? ບໍ່ເຄີຍ. ຍັງບໍ່ເຄີຍ. ຫາກມີຢູ່ບໍ່ ຄົນເວົ້າຫຍອກເວົ້າໃຍກະ? ບໍ່ມີ. ໂຮງຮຽນທີ່ເຮົາເຂົ້ານະ ໄກບໍ່ຈາກເຮືອນເຮົານີ້? ບໍ່ໄກ. ປະມານຈັກກິໂລແມັດ? ປະມານຮອດ 40 ກິໂລ. ຂີ່ລົດ? ຍ່າງໄປກໍໄດ້. ຍ່າງໄປກໍໄດ້. ບໍ່ໄກປານໃດເນາະ. ຍັງອີກປີໜຶ່ງຈົບ. ແມ່ນ. ເນາະ ມ.7. ມີຄວາມຝັນຕັ້ງໄວ້ຢູ່ບໍ່ວ່າຢາກເປັນຫັ້ນເປັນນີ້? ຢາກເປັນຕຳຫຼວດ. ຢາກເປັນຕຳຫຼວດ. ແມ່ນ. ແບບເຮົາມີແນວຄວາມຄິດແນວໃດ ເຮົາຈັ່ງຄິດຢາກເປັນຕຳຫຼວດ? ແບບຄົນໃນເຮືອນບໍ່ເຄີຍເປັນນະ. ກໍເລີຍຢາກເປັນ. ຄົນໃນເຮືອນເຮົາບໍ່ເຄີຍມີໃຜເປັນຕຳຫຼວດ ແລ້ວຄິດຢາກເປັນ. ແມ່ນ. ຂໍໂທດເດີ ອັນຖາມ ພໍ່ແມ່ກໍຍັງໝົດບໍ່? ຍັງ. ມີອ້າຍນ້ອງຄີງຈັກຄົນ? ສາມຄົນ. ສາມຄົນ. ເຈົ້າເປັນລູກຜູ້ທີເທົ່າໃດ? ເປັນລູກກົກ. ເປັນລູກສາວກົກເລີຍ. ແມ່ນ. ນ້ອງສອງຄົນນັ້ນແມ່ນຍິງບໍ່ ຫຼືຜູ້ຊາຍ? ຜູ້ຍິງກັບຜູ້ຊາຍ. ສະແດງວ່າລູກຍິງສອງຄົນ ລູກຊາຍຄົນດຽວ. ແມ່ນ. ພໍ່ແມ່ເຮົາກໍເປັນພະນັກງານທະຫານຕຳຫຼວດບໍ່? ບໍ່. ເປັນປະຊາຊົນທຳມະດາ. ແມ່ນ. ຢູ່ໃນເຮືອນເຈົ້ານີ້ມີຫ້າຄົນບໍ່? ມີຢູ່ກັບປ້ານຳ ແລ້ວກໍລຸງ. ອາກາດຢູ່ພີ້ກໍໜາວເນາະ. ຂ້ອຍຂີ່ລົດຈັກມາຫາເຈົ້ານີ້ ມືຈົນສະບັດ. ເອີຍ ຫາກກາຍມາບໍ່ເຫັນຄົນດັງໄຟຜິງເນາະ. ທາງບ້ານຊຸມຂ້ອຍດັງໄຟຜິງໄດ້ຍາມມື້ເຊົ້າ ໝົກເຜືອກໝົກມັນໄປນຳ. ເຂົາເຈົ້າຢູ່ແຕ່ໃນເຮືອນມັນລົມ. ກໍຢາກຕ່າງກັນເນາະ. ຜິງໄຟບັດແຂ່ງແຕກເທົ່ານັ້ນແຫຼະ. ເປີດໃຈນີ້ມັກໜຸ່ມໆທາງໃດເປັນພິເສດ? ທາງໄທ. ທາງໄທ. ແບບຖ້າຫາກວ່າເພິ່ນມັກເພິ່ນຮັກເຮົາແລ້ວ ເພິ່ນຕົບເພິ່ນແຕ່ງເຮົາແລ້ວນີ້ ເພິ່ນຢາກໄດ້ເມືອເຮືອນນີ້ ເຈົ້າກໍເມືອໄດ້ບໍ່? ເມືອໄດ້ ພໍເມືອໄດ້ ແລ້ວກໍລົງມາຢ້ຽມແມ່ນຳ. ແບບວ່າບໍ່ເມືອເລີຍເນາະ ເມືອແດ່ມາແດ່. ຍັງຄິດຮອດພໍ່ແມ່ເນາະ ບັດຄິດຮອດກໍມາຢາມ. ໄປທ່ຽວໄກສຸດນີ້ຮອດໃສ? ຮອດບໍ່ ວຽງຈັນ ສະຫວັນ? ບໍ່ເຄີຍໄປວຽງຈັນ. ບຸນຊ່ວງເຮືອສະຫວັນນະເຂດ ເຮົາເຄີຍໄປຢູ່ບໍ່? ເຄີຍ. ເພາະມັນໃກ້ແດ່ເນາະ. ເຄີຍຢູ່ບໍ່ໄປລອຍກະທົງ? ເຄີຍໄປກັບແມ່ ກັບນ້ອງ. ບໍ່ແມ່ນໄປລອຍກັບຜູ້ບ່າວເນາະ? ບໍ່. ຂີ່ລົດຕົວເອງໄດ້ໄປບໍ່ ຫຼືລົດໂດຍສານ? ຂີ່ລົດຈັກຕົວເອງໄປ. ອາຍຸຂອງເພິ່ນເດ້ ເອົາກະປະມານຈັກປີ? ປະມານ 50. 50 ລົງມາບໍ່ ຫຼື 50 ຂຶ້ນ? 50 ລົງມາ. 50 ລົງມາ. ມັກໜຸ່ມທີ່ແບບ ທຳລາຊະການບໍ່ ຫຼືວ່າເປັນກຳມະກອນຮັບຈ້າງອີ່ຫຍັງທົ່ວໄປກໍໄດ້? ຮັບຈ້າງທົ່ວໄປກໍໄດ້. ເຈົ້າມັກໃນຄົນທີ່ນິໄສເປັນແບບໃດ? ໃຈດີ ແລ້ວກະເຂົ້າກັບຄອບຄົວໄດ້. ໃຈດີ ແລະ ເຂົ້າກັບຄອບຄົວຂອງເຈົ້າໄດ້. ແມ່ນ. ແລ້ວກະມີຊ່ອງທາງຕິດຕໍ່ຢູ່ບໍ່ເຈົ້າ? ມີ. ທາງໃດ? ທາງລາຍ. ທາງລາຍ. ຖ້າຫາກວ່າ FC ທ່ານໃດສົນໃຈນ້ອງເພິ່ນກະທັກແຊັດມາຫາຊ່ອງໄດ້ເນາະ ດຽວຊິສົ່ງລາຍນ້ອງເພິ່ນໃຫ້. ເຟສບຸກກໍໄດ້ຊະ ຫຼິ້ນຢູ່ບໍ່? ບໍ່ໄດ້ຫຼິ້ນ. ບໍ່ໄດ້ຫຼິ້ນເນາະ ຫຼິ້ນແຕ່ລາຍ. ໂດຍ. ທຸກມື້ນີ້ກະວັນເສົາວັນທິດເຮັດວຽກຊ່ອຍຄອບຄົວບໍ່? ແມ່ນ. ເພິ່ນເຮັດຫຍັງພໍ່ແມ່ເຮົາ? ເຮັດຂາຍເຄື່ອງໃນໂຮງຮຽນ ຂາຍຂະໜົມລູກຊີ້ນ. ວັນເສົາວັນທິດບັດນີ້ກໍແມ່ນກຽມເຄື່ອງເນາະ? ແມ່ນ. ເຫຼົາໄມ້ສຽບໄມ້ຫຍັງແລ້ວບໍ່? ແມ່ນ. ໄປຕະຫຼາດ. ໄປຕະຫຼາດຊື້ວັດຖຸມາຕຽມມ້ຽນ. ແມ່ນ. ຕ້ອງໄດ້ຊ່ອຍຄອບຄົວເນາະ ເພື່ອຫາລ້ຽງຊີບ. ເຮັດໄຮ່ເຮັດນາຢູ່ບໍ່ ຢູ່ເຮືອນເຈົ້ານີ້? ເຮັດ. ຢູ່ໄກບໍ່ນາ? ຢູ່ເຊໂນ. ຢູ່ເຊໂນເຮົາພຸ້ນ? ບ້ານພໍ່. ພໍ່ເຈົ້າເປັນຄົນເຊໂນ? ແມ່ນ. ມາເອົາເມຍຢູ່ນີ້? ແມ່ນ. ແກ່ມາປັ່ນຢູ່ເຮືອນພີ້ບໍ່? ຄືມີເຟືອງໃກ້ໆ. ເຂົ້າປ່າ. ເຂົ້າປ່າ ອັນກອງເຟືອງໄກນະ. ເພິ່ນມີນາຢູ່ໃກ້ນີ້. ສ່ວນເຂົ້າເຈົ້າຢູ່ເຊໂນກໍປັ່ນຢູ່ເຊໂນເລີຍ? ແມ່ນ. ປັ່ນແລ້ວກໍເອົາມາໄວ້ພີ້. ຢ່າວ່າຄິດວ່າແກ່ແຕ່ເຊໂນມາປັ່ນພີ້. ໄດ້ຫຼາຍເຕີບບໍ່ປີນີ້? ໄດ້ຫຼາຍຢູ່. ຄົນໃນເຮືອນຫຼາຍກໍແບ່ງກັນ. ແບ່ງກັນ. ແມ່ນ ເຮັດນຳກັນ. ຊ່ອຍກັນເຮັດແລ້ວກໍປັນກັນເນາະ. ແມ່ນ. ບັດຍາມເຮັດນາເມືອນອນພຸ້ນບໍ່ ຫຼືວ່າທ່ຽວເອົາຄືເກົ່າ? ນອນພຸ້ນ ນອນເຊໂນ. ເພາະຄັນທ່ຽວເອົາມັນໄກເຕີບເນາະ. ແມ່ນ. ຊິໄດ້ເບິດແຕ່ເງິນຊື້ນ້ຳມັນນີ້ແຫຼະ. ແຕ່ຂ້າເປີດໃຈມານີ້ສອງສາມມື້ນີ້ ມີຄົນແຊັດຄົນຄຸຍມາຫຼາຍບໍ່? ກໍພໍມີ ກໍບໍ່ຫຼາຍ. ບໍ່ຫຼາຍເນາະ. ເປັນຈັ່ງໃດຄືຍັງງຽບແທ້? ແຈກຊ່ອງທາງຕິດຕໍ່ຢູ່ລະຫວາ? ແຈກ. ກໍບໍ່ເປັນຫຍັງເນາະ ເພິ່ນເຫັນນຳຫຼັງ ເພິ່ນກໍທັກເຂົ້າມານຳຫຼັງ. ບາງທີເພິ່ນຍັງບໍ່ມີເວລາເບິ່ງຄລິບເດ້. ໂດຍ. ກໍຍັງບໍ່ເຫັນເຮົາ ແລະເພິ່ນກໍຍັງບໍ່ໄດ້ທັກຫາເຮົາ. ໃຈເຢັນໆເນາະ. ໂດຍ. ສ່ວນຫຼາຍຄົນທີ່ທັກເຂົ້າມານີ້ເປັນໜຸ່ມທາງໃດ? ສ່ວນຫຼາຍຊິເປັນຄົນໄທ. ຊິຄົນໄທເນາະ. ກໍໄດ້ມີການໂທການຄຸຍກັນຢູ່? ມີ. ເຮົາກໍຕອບເພິ່ນເນາະ. ແມ່ນ. ມີບໍ່ສະເໜີມາແບບວ່າ ຂ້ອຍມັກເຈົ້າເດີ ຊັ້ນຊີ້ ມີລະບໍ່ແບບ? ກໍພໍມີ ບາງຄົນກໍຢາກມາຂໍເລີຍ. ແຕ່ເຈົ້າຍັງບໍ່ທັນຕັດສິນໃຈບໍ່ ຫຼືວ່າແນວໃດ? ແມ່ນ ເພາະວ່າຍັງຮຽນຢູ່. ສະຫຼຸບຄືຢາກມີຜູ້ບ່າວພ້ອມ ຢາກຮຽນໄປພ້ອມນະເນາະ. ຄວາມໝາຍຂອງນ້ອງນີ້ເນາະ. ຮຽນຈົບແລ້ວຄ່ອຍແບບຄົບຫາກັນ. ຮຽນຈົບແລ້ວຈັ່ງ ຄຸຍໄປກ່ອນ. ຮຽນຈົບແລ້ວຈັ່ງວ່າກັນເລື່ອງແຕ່ງດອງແຕ່ງຫຍັງບາດ. ໂດຍ. ຕອນນີ້ຄືນ້ອງຍັງຢາກຮຽນອີກຈັກປີໜຶ່ງກໍຈົບດອກເນາະ. ແມ່ນ. ຮຽນໃຫ້ມັນຈົບຕາມຄາດໝາຍສາກ່ອນ. ກໍປະມານນີ້ທຸກຄົນ. ເຈົ້າສະດວກຮັບສາຍເພິ່ນຊ່ວງເວລາໃດກະວ່າ? ປະມານຕອນເລີກໂຮງຮຽນ. ຕອນແລງ. ຊ່ວງແລງເນາະ. ແມ່ນ. ເລີກໂຮງຮຽນນີ້ກໍປະມານ 4 ໂມງປາຍ ເພື່ອອາບນ້ຳອາບໃນແລ້ວກໍ 5 ໂມງຍັງເນາະ. ແລ້ວກໍໄປເກັບຮ້ານໃຫ້ແມ່ນຳ. ໄປເກັບຮ້ານໃຫ້ແມ່ພ້ອມອີກ. ຫາກຄຸຍໄດ້ຢູ່ເນາະ. ແຊັດປະໄວ້. ຕອບບໍ່ໄດ້. ຖ້າວ່າເພິ່ນແຊັດເພິ່ນຫຍັງມາຫາກໍຕອບເພິ່ນແດ່ເດີ. ໂດຍ. ຢ້ານເພິ່ນນ້ອຍໃຈເດ້. ກໍສົມມຸດວ່າມີໜຸ່ມໆນັ່ງຖ້າເບິ່ງເຈົ້າຢູ່ດຽວນີ້ ເຈົ້າຢາກຝາກຫຍັງເຖິງເພິ່ນ? ແບບວ່າເຂົ້າມາແບບບໍ່ຕົ້ມບໍ່ຕົວະບໍ່ ປະມານນີ້ຫັ້ນນະ. ຝາກເປີດໃຈໃຫ້ແດ່ເດີ ກໍສະໜັບສະໜູນໃນການຮຽນໃຫ້ແດ່. ຢາກໃຫ້ເພິ່ນຊ່ວຍໃນການຮຽນເຮົາເນາະ. ເພາະວ່າທຸກມື້ນີ້ກະອາໄສເງິນກະ ມັນກະມີບໍ່ຫຼາຍປານໃດເນາະ. ແມ່ນ. ຄືວ່າກຳໄລພໍ່ແມ່ເຮົາຄ້າຂາຍນີ້ກະເກັບສິບເກັບຫ້າເນາະນະ. ສົ່ງເສີມເຈົ້າພ້ອມ ສົ່ງເສີມນ້ອງພ້ອມອີກ. ແມ່ນ. ນ້ອງກໍສອງຄົນ. ນ້ອງກໍສອງຄົນ ເຂົ້າໂຮງຮຽນເບິດເລີຍ. ແມ່ນ. ກໍຖືວ່າພໍ່ແມ່ເຮົານີ້ກໍແບກຫາບພາລະຫຼາຍເຕີບເນາະ ລ້ຽງລູກສາມຄົນ ສົ່ງຮຽນພ້ອມອີກ. ບ້ານເຈົ້ານີ້ ອັນເຮືອນເຈົ້ານີ້ຕັ້ງຢູ່ທາງເຂົ້າຂອງບ້ານແມ່ນບໍ່? ແມ່ນ. ຢູ່ບ້ານນະ ຍັງຢູ່ໃນໆພຸ້ນ? ແມ່ນ. ຍັງອີກຫຼາຍຫຼັງຄາ. ຍັງໄກເຕີບບໍ່ແຕ່ນີ້ຫາໃນບ້ານເຈົ້າ? ບໍ່ໄກ. ເຮືອນເພິ່ນແຕະທາງເຂົ້າບ້ານເລີຍທຸກຄົນ. ແຕ່ບ້ານນີ້ມີດົງຫຼາຍເນາະ. ແມ່ນ ດົງເລີຍ. ແລ້ວກໍທາງຫຼັງກໍແມ່ນ. ທາງຂ້າງກໍເປັນໂຮງງານດິນຈີ່. ໃກ້ໂຮງງານດິນຈີ່ເນາະ. ບ້ານເຮົານີ້ກໍໄປເປັນກຳມະກອນຢູ່ນີ້ຫຼາຍ? ບໍ່ ສ່ວນຫຼາຍທາງອື່ນມາເປັນ. ທາງອື່ນມາເປັນ. ວຽກມັນໜັກ ວຽກໜັກໂພດ. ກໍໂອເຄຊັ້ນເນາະນະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້. ຖ້າວ່າໜຸ່ມໆທ່ານໃດສົນໃຈນ້ອງເພິ່ນ ຢາກໄດ້ລາຍ ໄດ້ຊ່ອງທາງຕິດຕໍ່ ກໍທັກມາຫາທາງແອດມິນໄດ້ເນາະທຸກຄົນ. ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ.